ດີເນາະທຸກຄົນ, ມື້ນີ້ມາພົບກັບບ່າວກຸ້ງຄືເກົ່າເນາະທຸກຄົນ. ບ່າວກຸ້ງຊິມາວິເຄາະເບິ່ງວ່ານາຍຕ້ອມນີ້ເນາະທຸກຄົນ ທີ່ຄາດຕະກອນນ້ອງແລນເນາະທຸກຄົນ ວ່າຊິຕິດຄຸກເທົ່າໃດ ແລ້ວກະສະຫຼຸບແບບໂດຍລວມເລີຍເນາະທຸກຄົນ ທີ່ແບບຕາມທີ່ເຮົາໄດ້ດູຂ່າວເນາະ. ອັນນີ້ກະບ່າວກຸ້ງເປັນບ່າວລາວຊິສະຫຼຸບວ່າຊິໄທນີ້ຊິໂທດຫຍັງແດ່ເນາະທຸກຄົນ ໃຫ້ບ່າວຕ້ອມ ແລ້ວກະເຫດໃດເຖິງບ່າວຕ້ອມເຖິງລົງມືກັບແຟນສາວເນາະທຸກຄົນ. ກໍຄືແບບເຮົາຕ້ອງຍ້ອນໄປກ່ອນເນາະທຸກຄົນ, ຍ້ອນໄປເມື່ອວັນທີ 21 ວັນທີ 21 ກ່ອນເນາະ, 21 ເດືອນ 3 ກໍຄືນີ້ ນ້ອງແລມນີ້ກະເຮັດງານຢູ່ຊົນບຸລີເນາະທຸກຄົນ, ເຮັດງານຊົນບຸລີ ເຮັດງານຊົນບຸລີ ແຖວພັດທະຍານີ້ແຫຼະ, ເຮັດງານແບບເປັນຮ້ານອາຫານຊະເນາະ, ຮ້ານອາຫານແຫ່ງໜຶ່ງ. ກໍຄືອ້າຍຕ້ອມກໍເຮັດງານຢູ່ນົນທະບຸລີເນາະທຸກຄົນ. ກໍຄືອ້າຍຕ້ອມນີ້ ວັນທີ 21 ທີ 21 ນີ້ແຫຼະ ກໍເດີນທາງໄປຫານ້ອງແລມເນາະທຸກຄົນ, ໄປດັກລໍເພື່ອໃຫ້ນ້ອງແລມເລີກງານ, ເລີກງານມາແລ້ວກໍອ້າຍຕ້ອມກໍໄປດັກຖ້າຈົນຮອດຕີ 5 ມັ້ງ ແລ້ວກໍພາກັບມາຢູ່ຫໍພັກ, ຫໍພັກຢູ່ນົນທະບຸລີຫັ້ນແຫຼະເນາະ, ພາມາຫໍພັກ. ບັດນີ້ກໍຕາມທີ່ພາບກ້ອງວົງຈອນປິດທີ່ຈັບພາບໄດ້ ທີ່ວ່າອ້າຍຕ້ອມກັບນ້ອງແລມທີ່ແບບຍ່າງຜ່ານໜ້າກ້ອງເນາະທຸກຄົນ. ໃນເວລາຂອງກ້ອງວົງຈອນປິດຕອນນັ້ນຢູ່ທີ່ປະມານ 7 ໂມງເຊົ້າເນາະທຸກຄົນ ທີ່ມາຮອດຊົນບຸລີ ອ້າວ ມາຮອດນົນທະບຸລີເນາະ. ຫຼັງຈາກນັ້ນກໍພາກັນຂຶ້ນຫ້ອງ, ກໍຊິມີພາບກ້ອງວົງຈອນປິດທີ່ແບບສອງຄົນພາກັນເຂົ້າຫ້ອງເນາະທຸກຄົນ. ແຕ່ວ່າໃນວັນທີ 22 ຕາມທີ່ຕຳຫຼວດສືບສວນໄດ້ສຳພາດນາຍຕ້ອມເນາະທຸກຄົນ, ວັນທີ 22 ນີ້ ວັນທີ 22 ກໍຄືແບບມີການທະເລາະກັນແລ້ວເນາະທຸກຄົນ, ທະເລາະກັນໃນຫ້ອງ ແລ້ວກະຍັງບໍ່ທັນໄດ້ລົງມືຊ່ວງເຊົ້າ. ແລ້ວກະນ້ອງແລມກະຍັງແບບທັກໄປຫາພີ່ຊາຍຢູ່, ທັກໄປຫາຂໍຄວາມຊ່ວຍເຫຼືອພີ່ຊາຍວ່າ ມາເຄຍໃຫ້ໜ່ອຍ ແບບທະເລາະກັນໜັກມາກ ແບບມາເຄຍໃຫ້ໜ່ອຍ. ແຕ່ວ່າແບບພີ່ຊາຍຂອງນ້ອງແລມເນາະທຸກຄົນ ກໍຄືຍັງເຮັດງານຢູ່ຕອນນັ້ນ ຍັງບໍ່ທັນເລີກງານ ເພາະວ່າພີ່ຊາຍລາວເລີກງານນະ ລາວປະມານ 5 ທຸ່ມ ຫຼື ທ່ຽງຄືນນີ້ແຫຼະເນາະທຸກຄົນ. ທີ່ແບບຫຼັງຈາກມື້ນັ້ນເນາະທຸກຄົນ ກະອ້າຍຕ້ອມມັນກໍໜ້າຈະແບບກັກຂັງນ້ອງໄວ້ ນ້ອງແລມໄວ້ໃນຫ້ອງ ໜ້າຈະແບບມີການແບບທຳຮ້າຍຮ່າງກາຍແດ່ແຫຼະ ແລ້ວກໍແບບກັກຂັງ ແລ້ວກໍນາຍຕ້ອມກໍຍັງແບບໄປເຮັດງານຄືນເນາະທຸກຄົນ. ຫຼາຍໆຄົນກໍຊິເຫັນພາບທີ່ໃນເກົ້າອີ້ເນາະທຸກຄົນ ທີ່ມັນຫຼຸດຈາກໂທລະສັບເນາະທຸກຄົນ ເພາະວ່ານາຍຕ້ອມໄດ້ນ້ອງແລມອອກມາຈາກຫ້ອງເລີຍເນາະທຸກຄົນ ຈາກພາບກ້ອງວົງຈອນປິດ ໜ້າຈະເປັນເວລານັ້ນແຫຼະທຸກຄົນ ທີ່ແບບບີບຄໍນ້ອງແລມເນາະທຸກຄົນ. ຕາມທີ່ແບບນ້າເຂີຍຂອງອ້າຍຕ້ອມທີ່ເຂົ້າໄປໃຫ້ ເອົາເຂົ້າໄປສົ່ງນາຍຕ້ອມຢູ່ໂຮງພັກ ແລ້ວກໍໄດ້ຖາມນາຍຕ້ອມວ່າ ຫຼັງຈາກບີບຄໍນ້ອງເສຍຊີວິດຈັກນາທີ ປະມານ 15 ນາທີເນາະທຸກຄົນ. ນາຍຕ້ອມບອກວ່ານ້ອງກໍນອນແຂງແລ້ວແບບບໍ່ຮູ້ສຶກຕົວແລ້ວເນາະທຸກຄົນ ຄືແບບເສຍຊີວິດໄປແລ້ວ. ຫຼັງຈາກນັ້ນເນາະ ນາຍຕ້ອມກໍໄດ້ໃຊ້ເວລາປະມານຢູ່ 1 ຊົ່ວໂມງຕົ້ນໆ ທີ່ແບບໃຊ້ເວລາທີ່ແບບຈັດການກັບສົບ. ໂອ້ ບ່າວກຸ້ງຖືວ່າເລັວເນາະທຸກຄົນ ເພາະວ່ານາຍຕ້ອມເຮັດງານກ່ຽວກັບຮ້ານອາຫານ ຮ້ານໝູ ຮ້ານໄກ່ມາກ່ອນເນາະທຸກຄົນ. ບ່າວກຸ້ງວ່າ ໂອ້ ມີສີມື ຖືວ່າແບບໄວເນາະທຸກຄົນ ແຕ່ແບບ ໂອ້ ແບບສະຫຼົດອີ່ຫຼີເນາະ ຂ່າວນີ້ຮຸນແຮງຂອງປີເລີຍ. ແລ້ວກະຫຼັງຈາກນັ້ນເນາະທຸກຄົນ ນ້າເຂີຍກໍໄດ້ສອບຖາມວ່າ ແບບຄິດແນວໃດຕອນນັ້ນເນາະທຸກຄົນ. ນາຍຕ້ອມກໍໄດ້ຕອບວ່າຄິດຫຍັງບໍ່ອອກເລີຍ ກໍຄືແບບໜ້າມືດໄປເລີຍເນາະທຸກຄົນ. ກໍຄືຫຼັງຈາກນ້ອງເສຍຊີວິດປະມານ 10 15 ນາທີ ກໍໄດ້ລາກສົບນ້ອງເຂົ້າໄປໃນຫ້ອງນ້ຳເລີຍ ແລ້ວກໍເອົາມີດຫັ່ນຕາມຂ່າວເລີຍເນາະທຸກຄົນ ຫັ່ນເປັນຊິ້ນສ່ວນເນາະທຸກຄົນ. ຖ້າຄົນແບບທີ່ເຄີຍຢູ່ໃນຄົວນີ້ຮູ້ຈັກເລີຍ ແບບງ່າຍ ແຄ່ 1 ຊົ່ວໂມງນີ້ສາມາດຈັດການສົບໄດ້ຄົນດຽວເນາະທຸກຄົນ. ເພາະວ່າເຮົາຫັ່ນຖ້າສັບນີ້ໜ້າຈະມີສຽງດັງ ຫ້ອງຂ້າງໆ ກໍມີໂອກາດທີ່ແບບຊິໄດ້ຍິນເນາະທຸກຄົນ ຕາມທີ່ບ່າວກຸ້ງວ່າ. ເພາະວ່າຫັ່ນນີ້ບໍ່ໄດ້ຍາກເລີຍ ຖ້າຄົນຮູ້ຕາມຂໍ້ຕໍ່ຫຍັງເນາະ ຕາມຂໍ້ຕໍ່ ຕາມອັນຂໍ້ຫຍັງເນາະທຸກຄົນ ທີ່ວ່າບໍ່ຕ້ອງສັບເລີຍ. ຖ້າຄົນເຄີຍແບບຫັ່ນໝູຫັ່ນໄກ່ມາກ່ອນນີ້ ຮູ້ເລີຍເນາະທຸກຄົນ. ແລະສຳລັບເປັນຫຍັງທີ່ແບບນ້ອງແລມເຖິງແບບຕີຕົວອອກຫ່າງຈາກນາຍຕ້ຳ ທັງທີ່ແບບວ່າ ທັງແບບຂໍກັນຫຍັງລຽບຮ້ອຍ ຄາດົງຄາດອງ ຄາດົງຄາດອງ ຕາມທີ່ແບບຫຼາຍໆຊ່ອງຂ່າວລົງວ່າໄດ້ຈ່າຍໄປແລ້ວເນາະທຸກຄົນ. ຕາມທີ່ບ່າວພູມກໍໄດ້ເຫັນແບບຕາມຊ່ອງຂອງນາຍຕ້ອມນີ້ເນາະທຸກຄົນ ຊິເຫັນພາບທີ່ແບບຄລິບເຮົາລົງກັບນ້ອງແລມເນາະທຸກຄົນ ສ່ວນຫຼາຍຊິແບບກົດດັນນ້ອງຕະຫຼອດ ແບບເຮັດໃຫ້ນ້ອງເສຍໃຈຕະຫຼອດເນາະທຸກຄົນ ເຮັດໃຫ້ນ້ອງຮ້ອງໄຫ້ເສຍໃຈ ແບບບໍ່ຮັກສາຄວາມຮູ້ສຶກ ບໍ່ເອົາໃຈໃສ່ ໃນຖານະເຂົາເປັນເມຍເຮົາເນາະທຸກຄົນ ແບບປ່ອຍປະລະເລີຍ ມີແຕ່ທຳຮ້າຍຮ່າງກາຍ ມີແຕ່ເຮັດໃຫ້ເຂົາເສຍໃຈທຸກມື້ທຸກມື້ ຈາກຄົນທີ່ແບບເຄີຍຮັກເຈົ້າເຕັມຮ້ອຍ ມັນກໍຫຼຸດລົງມາເລື້ອຍໆ ແລ້ວເຈົ້າບໍ່ຮັກສາ ບໍ່ແຕ່ງເຕີມມັນເນາະທຸກຄົນ ມັນກໍຊິຫຼຸດມາຮອດສູນ ແລ້ວກໍຄືແບບຈຸດທີ່ແບບຜູ້ຍິງເຂົານີ້ບໍ່ເອົາແລ້ວ ຈຸດທີ່ຜູ້ຍິງເຂົາບໍ່ເອົາແລ້ວ ກໍຄືແບບເຂົາບໍ່ໄຫວອີ່ຫຼີເດ້ເນາະ ຢູ່ກັບເຈົ້າມານີ້ ບາງທີຢູ່ກັບເຈົ້າມາປຶບນີ້ 2-3 ປີ 4-5 ປີ ມັນບໍ່ມີຫຍັງດີຂຶ້ນ ມີແຕ່ເຮັດໃຫ້ຊີວິດນີ້ຈົມລົງ ເຮັດໃຫ້ແບບມັນບໍ່ມີຄວາມສຸກ ຢູ່ມີແຕ່ແບບບາງຄັ້ງກໍໂດນທຸບຕີ ບາງຄົນກໍ ບາງຄລິບກໍໃສ່ແບບນ້ອງເກີນໄປຈົນແບບເຮັດກັບທັງນ້ຳຕາເນາະທຸກຄົນ. ກໍຄືຫຼັງຈາກທີ່ນ້ອງໄດ້ອອກຈາກຊີວິດນາຍຕ້ອມໄປ ຕາມທີ່ໃນເຟສ ແລ້ວກໍໃນຕິກຕັອກຂອງນ້ອງນີ້ ແທບຊິບໍ່ມີແບບຄລິບກ່ຽວກັບນາຍຕ້ອມເລີຍ ມັນສະແດງໃຫ້ເຫັນວ່ານ້ອງນີ້ຕີຕົວອອກຫ່າງມາແລ້ວເນາະທຸກຄົນ ກໍຄືແບບບໍ່ໄຫວ. ແຕ່ວ່າທາງພີ່ຊາຍນີ້ກໍຈະ ໜ້າຈະຮູ້ແລ້ວ ພີ່ຊາຍຂອງນ້ອງແລມເນາະ ວ່າແຕ່ລະຄັ້ງນີ້ມັນແບບໃດແດ່ທີ່ເຂົາເຮັດກັບນ້ອງສາວລາວເນາະ ລາວໜ້າຊິຮູ້ແລ້ວ ລາວຈັ່ງແບບຖືວ່າສະຕິດີແບບໄວເລີຍເນາະທຸກຄົນ. ຫຼັງຈາກເລີກງານແລ້ວລາວມາໂລດ ມາຕາມຫານ້ອງສາວເນາະທຸກຄົນ ລາວມາຕາມຫາກໍບໍ່ເຫັນເນາະ ຢູ່ຫ້ອງ ແຕ່ລາວກໍສົງໄສເນາະທຸກຄົນ. ແຕ່ຄລິບລາວຖາມນາຍຕ້ອມມາບອກວ່າໜີໄປກັບຜູ້ບ່າວຫຍັງສັກຢ່າງ ແລ້ວກໍມີຍາດທັງນາຍຕ້ອມເນາະທຸກຄົນ ມີນ້ອງແຊ ນ້ອງສາວ ແລະ ພີ່ສາວ ລາວກໍບໍ່ເຊື່ອວ່ານາຍຕ້ອມຊິເຮັດແບບນັ້ນເນາະທຸກຄົນ. ແລ້ວກໍຍັງບອກວ່ານ້ອງແລມນີ້ໜີໄປກັບຜູ້ບ່າວແລ້ວ ທາງນ້ອງຂອງນາຍຕ້ອມໄດ້ໂພສລົງໂຊຊຽວເນາະທຸກຄົນ ບອກວ່ານ້ອງແລມນີ້ໜີໄປກັບຜູ້ບ່າວແລ້ວ ແລ້ວມາຕູຫາ ແລ້ວມາກ່າວຫາວ່ານາຍຕ້ອມນີ້ເປັນຄາດຕະກອນເນາະທຸກຄົນ. ບາດນີ້ອ້າຍຂອງນ້ອງແລມເນາະ ກໍແບບບໍ່ເຊື່ອປານໃດແຫຼະເນາະ ກັບເຫດການທີ່ເກີດຂຶ້ນ ກໍຈົນແບບເຂົ້າໄປເບິ່ງໃນຫ້ອງ ແລ້ວກໍເຫັນຮ່ອງຮອຍຫຍັງສັກຢ່າງທີ່ແບບເຂົາແປກຕາແປກໃຈວ່າຈັ່ງໃດກໍນ້ອງແລມມັນມີອັນເປັນໄປແນ່ນອນນະເນາະທຸກຄົນ. ແຕ່ວ່ານາຍຕ້ອມມັນຮູ້ສຶກໂຕແລ້ວວ່າເຂົາວ່າຊິມີຄົນຈັບໄດ້ເນາະທຸກຄົນ. ແລ້ວມັນຄືນວັນທີ 23 ນີ້ລະມັ້ງ ເພາະວ່ານາຍຕ້ອມຍັງໄປທຳງານເຊີຍ ຫຼັງຈາກເອົາສົບໄປຖິ້ມ ກໍຍັງແບບມາເຮັດງານທີ 23 ເນາະທຸກຄົນ. ແລ້ວກໍແບບຫຼັກຖານສຳຄັນທີ່ແບບພີ່ຊາຍຂອງນ້ອງແລມທີ່ແບບໝັ້ນໃຈວ່າແມ່ນຜົມນ້ອງຕົວເອງ ແມ່ນແບບ ໜ້າຈະແບບເປັນລາງບໍ່ດີແລ້ວເນາະທຸກຄົນ ຄືໄປເຫັນເສັ້ນຜົມຢູ່ໃນຖັງຂະຫຍະທີ່ຢູ່ໜ້າຫໍເນາະທຸກຄົນ. ກໍຊິມີຄລິບແບບທາງແບບພີ່ຊາຍນ້ອງແລມກໍແບບ ແລ້ວໝູ່ຄູ່ລາວ ລາວກໍຊິຮື້ຖັງຂະຫຍະ ມັນເຫັນເສັ້ນຜົມມາ ເສັ້ນຜົມຫຼາຍເປັນກຳເນາະ ແບບຍົກເບິ່ງກໍເຫັນມັນມີຕໍ່ຜົມນຳ ເວລາດຶງຜົມອອກຈາກຫົວນີ້ ມັນຊິມີຕໍ່ຜົມນີ້ແບບຂາວໆ ຂາວໆເລີຍເນາະທຸກຄົນ. ລາວກໍແຮ່ງສົງໄສເຂົ້າໄປຕື່ມວ່າແມ່ນເສັ້ນຜົມນ້ອງຂອງລາວເນາະ ຈົນແບບໄດ້ໄປແຈ້ງຕຳຫຼວດໄດ້ນັ້ນ. ໂອ້ ແຕ່ວ່າຕ້ອງຊື່ນຊົມຕຳຫຼວດໄທເນາະທຸກຄົນ ແບບທຳງານລວດເລັວເນາະ ຕອນທີ່ແບບນາຍຕ້ອມກໍຈົນບໍ່ຢູ່ແລ້ວ ກໍຈົນແບບຈັບໄດ້ຢູ່ໜອງຄາຍເນາະທຸກຄົນ ແບບໄວອີ່ຫຼີເນາະ ທັງທີ່ແບບແປັບດຽວ ຕຳຫຼວດປະສານງານ ໂອ້. ຫຼັງຈາກນັ້ນກໍຈັບນາຍຕ້ອມໄດ້ ແລ້ວກໍເຂົາເຫັນຫຼັກຖານໝົດ ຕາມທີ່ແບບນາຍຕ້ອມເອົາໄປຖິ້ມເນາະ ເພາະວ່າເຂົາຍ້ອນເບິ່ງກ້ອງວົງຈອນປິດ. ເປັນຂ່າວແບບສະຫຼົດໃຈເນາະທຸກຄົນ. ຖ້າແບບນາຍຕ້ອມນີ້ໂດນຄະດີໃນເມືອງໄທນີ້ ຊິແບບຖືກປະຫານບໍ່ເນາະທຸກຄົນ ຖືກປະຫານບໍ່ນີ້ ຕາມທີ່ບ່າວພູມວິເຄາະເບິ່ງເນາະທຸກຄົນ ກໍຄືແບບຄ້າຍໆກັບຄະດີທີ່ແບບນ້ອງປ່ຽວຂ້າຫັນສົບເມື່ອປີ 2017 ເດີທຸກຄົນ. ບ່າວພູມຊິຍົກເອົາມາເປັນຕົວຢ່າງເນາະ. ຄ້າຍຈັ່ງໃດ? ຄ້າຍກໍຄືແບບວ່າຫັນສົບຄືກັນນີ້ແຫຼະ ແຕ່ວ່ານ້ອງປ່ຽວກໍບ ບໍ່ໄດ້ຖືກໂທດປະຫານ. ຍ້ອນຫຍັງ? ຍ້ອນແບບວ່າຂ້າແບບບໍ່ໄດ້ໄຕ່ຕອງໄວ້ໄດ້ກ່ອນ ແບບບໍ່ໄດ້ວາງແຜນວ່າຊິຕຽມຂ້າຕຽມຫຍັງ ກໍຄືແບບເຈດຕະນາຂ້າເລີຍທັນທີເນາະ ແລ້ວກໍຮັບສາລະພາບ ກໍເລີຍສານລົດໂທດໜຶ່ງໃນສາມ ໜຶ່ງໃນສາມຂອງໂທດເນາະ ໂທດປະຫານຊີວິດ ກໍຄືເຫຼືອແຄ່ຈຳຄຸກ 34 ປີກັບ 6 ເດືອນ ແລ້ວກໍກັບພວກປະມານຫ້າຄົນເນາະທຸກຄົນ. ນີ້ກໍຄ້າຍໆຄະດີກັບນາຍຕ້ອມຄືກັນເນາະທຸກຄົນ. ນາຍຕ້ອມນີ້ກໍໜ້າຈະ ຖ້າໂທດພິພາກສາສານນີ້ ໜຶ່ງ ຂ້າໂດຍເຈດຕະນາ, ສອງ ອຳພາງສົບ ກໍຄືເອົາສົບໄປເຊື່ອງໄປຫຍັງ ໜ້າຈະໂທດເນາະທຸກຄົນ. ແລ້ວກໍຮັບສາລະພາບ ໂທດກໍໜ້າຈະຄ່າວໆປະມານນີ້ 30 ກວ່າປີນີ້ແຫຼະ ໜ້າຈະບໍ່ໂທດປະຫານເນາະທຸກຄົນ ຕາມທີ່ບ່າວພູມວິເຄາະ ບ່າວພູມຫາຂໍ້ມູນມາເນາະ. ແຕ່ວ່າທາງພໍ່ແມ່ນີ້ ໂອ້ຍ ບ່າວພູມກໍໄດ້ເບິ່ງຄລິບເນາະ ຈົນແບບ ໂອ້ ນ້ຳຕາຊິໄຫຼນຳ ຂະໜາດເຮົາເປັນຄົນອື່ນ ເຮົາບໍ່ໄດ້ເປັນຍາດຫຍັງເນາະ ເບິ່ງນຳຈົນແບບ ເຫັນສະພາບພໍ່ແມ່ທີ່ແບບໃນຄືນແລກ ໃນທີ່ຮູ້ຂ່າວເນາະ ໂອ້ຍ ບ່າວພູມກໍແບບ ຈົນບໍ່ຢາກເບິ່ງ ຈົນແບບບໍ່ຢາກ ບໍ່ກ້າຊິເລົ່າຂ່າວເລີຍ ແບບ ໂອ້ ນ້ຳຕາບ່າວພູມກໍຈົນຊຶມຄືກັນເນາະທຸກຄົນເນາະ. ແລ້ວກະສຳລັບງານເຜົາສົບ ຫຼືວ່າພາລະກິດສົບຂອງນ້ອງແລມເນາະທຸກຄົນ ຍັງຢູ່ໃນຂັ້ນຕອນຊັນນະສູດສົບ ແລ້ວກະໜ້າຈະຍັງສອງຊິ້ນສ່ວນທີ່ເຂົາຫາຍັງບໍ່ທັນພໍ້ເນາະທຸກຄົນ ໜ້າຈະເປັນກະດູກຊີ້ໂຄງກັບອະໄວຍະວະພາຍໃນເນາະທຸກຄົນ ທີ່ຍັງບໍ່ທັນພໍ້ ແລ້ວກະຕ້ອງລໍຜົນຊັນນະສູດອອກມາປະມານ 20 ວັນ ຈັ່ງຊິທຳພິທີທາງພະສາສະໜາເນາະທຸກຄົນ. ແຕ່ວ່າບໍ່ໄດ້ເອົາກັບບ້ານເດີທຸກຄົນ ຕາມທີ່ບ່າວພູມກໍຫາຂ່າວມາຫຼາຍໆ ແມ່ນບໍ່ໄດ້ເອົາກັບບ້ານ ກໍຄືແບບຊິທຳພິທີຢູ່ໄທເລີຍ. ແຕ່ບ່າວພູມຍັງບໍ່ທັນໄດ້ຮູ້ ບໍ່ທັນໄດ້ເຫັນຍາດເພິ່ນແຈ້ງມາວ່າຢູ່ວັດໃດຂອງປະເທດໄທເນາະ ທີ່ແບບເຂົາຊິທຳພິທີນະ ເຜົາສົບເນາະທຸກຄົນ ກໍຄືແບບຊິເອົາເມືອແຕ່ແບບທີ່ເຜົາແລ້ວຫັ້ນແຫຼະ. ເອົາ ຈັ່ງໃດບ່າວພູມກໍຂໍສະແດງຄວາມເສຍໃຈກັບມາຍັງຄອບຄົວຂອງນ້ອງແລມເນາະທຸກຄົນ ທີ່ເຫດເກີດຂຶ້ນນີ້ ທີ່ແບບບໍ່ມີໃຜຢາກໃຫ້ເກີດເນາະທຸກຄົນ. ເປັນຂ່າວທີ່ໜ້າເສົ້າສະຫຼົດທີ່ສຸດໃນປະເທດລາວເຮົາ ທີ່ແບບຫຼາຍໆປີຜ່ານມາ ກໍຄືແບບຂ່າວນີ້ແບບໜັກເລີຍ ບໍ່ເຄີຍເກີດກໍໄດ້ເຫັນເນາະທຸກຄົນ. ເອົາ ຖ້າມັກຄລິບນີ້ກໍຝາກທຸກຄົນໄປກົດໄລ ກົດແຊ ກົດຕິດຕາມບ່າວພູມ ໃຫ້ກຳລັງໃຈບ່າວພູມເນາະ ເພື່ອບ່າວພູມມີເຫດການຫຍັງຂ້າງໜ້າເນາະທຸກຄົນ. ຖ້າຢາກໃຫ້ບ່າວພູມວິເຄາະກໍສາມາດຄອມເມັນໄດ້ ຢາກໃຫ້ບ່າວພູມວິເຄາະເລື່ອງໃດເລື່ອງໃດກໍສາມາດຄອມເມັນມາພູດຄຸຍທັກທາຍກັບບ່າວພູມໄດ້ເນາະທຸກຄົນ ຫຼືວ່າຢາກເຂົ້າໄປກົດຕິດຕາມທາງແຟນເພຈ ທາງເຟສບຸກ ຄຣີເອເຕີບ່າວພູມ ຫຼືວ່າທາງຕິກຕັອກ ທາງຢູທູບໄດ້ເນາະທຸກຄົນ. ເອົາ ມື້ນີ້ບ່າວພູມລາໄປກ່ອນ ສະບາຍດີ.